ສະບາຍດີຊ່າງ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ໂດຍ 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 ເອົາ ຢູ່ດີມີແຮງຊ່າງກະເອົາ. ສະບາຍດີຊ່າງ ສະບາຍດີ. ສະບາຍດີ ສະບາຍດີ. ກະຍັງບໍ່ຮູ້ຊື່ສຽງລຽງນາມເພິ່ນດອກພີ່ນ້ອງ. ເອົ້າ ລັກກັບ ລັກກັບກ່ອນ ລັກກັບ ລັກກັບກ່ອນ. ຫ້ວຍ ໄດ້ໄຫວບໍ່ສອງຄົນນີ້? ຕ້ອງໃຫ້ຊ່ອຍບໍ່? ດຽວໆ ພີ່ນ້ອງ ຊິໃຫ້ອາເບີຍມາຊ່ອຍເພິ່ນເນາະ ພີ່ນ້ອງເອີຍ. ເອົາ ເອົາ ໄວ້ຊ່ອຍໂຕນີ້ ນີ້ໆ ຊ່ອຍຍົກເສົານີ້. ເອົ້າ ຍົກຕີນເສົາ. ເອົາ ພີ່ນ້ອງເອີຍ ຊ່ອຍມັນ. ອຸ້ຍ ເຮົາກໍຊ່ອຍ. ເອົາ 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 ເອີ ເອົາ ພີ່ນ້ອງເອີຍ ນີ້ ໂອ້ ຄ້ຳຄູນ ຄ້ຳຄູນອີກແລ້ວ ພີ່ນ້ອງເອີຍ. ຄັກແລ້ວ ເອີງເຕິງເລີຍນະ. ໂອ້ ກວ້າງເຕີບເລີຍພີ່ນ້ອງເອີຍ ບາດນີ້ນີ້. ພີ່ນ້ອງເອີຍ ສະບາຍດີເບີຍ ເປັນຈັ່ງໃດ ຄັກບໍ່? ເອົາເບີຍ ສະບາຍດີກ້ອງ ສະບາຍດີ. ອ້າວ ເປັນຈັ່ງໃດ? ອ້າວ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ. ເອົາ ສະບາຍດີພໍ່ໆແມ່ໆຢູ່ເມືອງນອກເມືອງນາພີ່ນ້ອງເອີຍ ເປັນຈັ່ງໃດ ຢູ່ດີມີແຮງບໍ່ເນາະ? ເມັ້ນກັນເຂົ້າມາພີ່ນ້ອງເອີຍ ມື້ນີ້ກະຢູ່ໃນເຮືອນໃນຊານຂອງອາເບີຍພີ່ນ້ອງເອີຍ ຫຼືວ່າຢູ່ໃນກະຕ໊ອບຂອງເພິ່ນເນາະພີ່ນ້ອງເອີຍ. ທາງເບົາຫຼ້າກະໄດ້ເກາະຕິດສະຖານະການທາງອາເບີຍພີ່ນ້ອງເອີຍ. ຕອນນີ້ກະຈະໄດ້ເຮັດທາງເຮືອນເກາະອອກມາພີ່ນ້ອງເອີຍ ເຮືອນຄົວຂອງອາເບີຍເນາະ ເກາະມາດ້ານໜ້າອີກເນາະພີ່ນ້ອງເນາະ. ທາງນີ້ກໍໄດ້ ອ້າວ ພີ່ນ້ອງເອີຍ ກໍຄືວ່າຊ່າງເພິ່ນກໍມາເປັນທີ່ຮຽບຮ້ອຍ ເບົາຫຼ້າກໍຊິໄດ້ສົມທົບນຳເພິ່ນພີ່ນ້ອງເອີຍ ຈະໄດ້ຊື້ສັງກະສີມາອ້ອມແອວທາງສ່ວນອັນນັ້ນກໍເປັນຜູ້ໃຫຍ່ໃຈດີຈາກເບົາແອນ. ເອົ້າ ສະບາຍດີເດີເບົາແອນ. ສະບາຍດີ. ໂດຍ ໂດຍ ອັນນີ້ເປັນສ່ວນຂອງເຈົ້ານີ້ ຜູ້ໃຫຍ່ໃຈດີບໍ່ ສົມທົບມາ ຫຼືແນວໃດ? ດີ ສົມທົບເຂົ້າມາ. ໂອ້ ສາທຸບຸນຄຸນນຳເພິ່ນເນາະ. ເປັນພໍ່ ເອົ້າ ອັນຢູ່ຕ່າງປະເທດ. ໂອ້ ພໍ່ຊາ ພໍ່ຊາເນາະ. ພໍ່ຊາ ໂອ້ ກອງມະນີ. ຍ ສາທຸ ສາທຸ ສາທຸບຸນຄຸນນຳພໍ່ຊາເດີ. ໂດຍ ໂດຍ ສຸຊາດາໃນ 2,000 ບາດ. ໂອ້ ສຸຊາດານຳນີ້ເນາະ 2,000 ບາດ. ເອົາເງິນເພິ່ນມາແຕ່ດົນແລ້ວ. ເອົ້າ ຂອບບຸນຂອບຄຸນທຸກໆຄົນເນາະ ຜູ້ໃຫຍ່ໃຈດີທຸກໆທ່ານເນາະ. ຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເອົ້າ ສຸກກາຍສະບາຍໃຈເດີ ໃນການໄດ້ທຳບຸນທຳຄຸນເນາະ ກ່ຽວກັບຊ່ວຍເຫຼືອສັງຄົມພີ່ນ້ອງເອີຍ. ນ້ອງເບີຍກະເປັນລູກກຳພ້າ ກະໃຜໄດ້ຊ່ອຍກະຂໍໃຫ້ໄດ້ບຸນຫຼາຍໆເນາະພີ່ນ້ອງເອີຍ. ທາງເຮົາກະດີໃຈທີ່ວ່າມີຜູ້ໃຫຍ່ເຂົ້າມາ ຢິບຍື່ນເຂົ້າມາຊ່ວຍເຫຼືອເນາະ ເບົາແອນ. ເອົ້າ ກະດີໃຈຫຼາຍໆຊ່ອງຫຼາຍໆຄົນມາຖ່າຍເນາະ. ໂດຍ ເອົ້າ ແມ່ນໆໆ ຂໍໃຫ້ເພິ່ນຢູ່ດີມີແຮງ ປີໃໝ່ນີ້ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ເອົ້າ ເດີນທາງຕະຫຼອດປອດໄພ. ແມ່ນແຫຼະ ປີໃໝ່ລາວເຮົາແຫຼະເຂົ້າມາແລ້ວ ໃນຊ່ວງເດືອນນີ້ເນາະ. ອັນນີ້ກໍວັນທີ 4 ເມສາພີ່ນ້ອງເອີຍ ເດືອນ 4 ເນາະ ແຕ່ວ່າເປັນເດືອນ 5 ລາວພີ່ນ້ອງເອີຍເນາະ. ຈັ່ງໃດກໍເຂົ້າສູ່ເດືອນປີໃໝ່ເນາະ. ແມ່ນ. ເອົ້າ ພີ່ນ້ອງເອີຍ ເລີ່ມຫຼິ້ນແລ້ວນີ້. ໂດຍ ໂອ້ ມື້ອື່ນມື້ຮືນີ້ນະ. ມື້ນີ້ກໍວັນທີ 4 ແລ້ວເດ້. ໂອ້ ເລີ່ມຫຼິ້ນສົງການປີໃໝ່ກັນແລ້ວເນາະ. ແມ່ນ. ເອົ້າ ເລີ່ມຫຼິ້ນປີໃໝ່ພີ່ນ້ອງເອີຍ ປີໃໝ່ລາວ ປີໃໝ່ສາກົນ ຂໍໃຫ້ພໍ່ໆແມ່ໆເນາະ ສູ່ຄູ່ສູ່ຄົນທີ່ວ່າຢູ່ທັງເມືອງນອກເມືອງນາເນາະ ບໍ່ວ່າຈະຢູ່ໝ່ອງໃດແຈໃດໃນໂລກນີ້ເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ປີໃໝ່ສຸກກາຍສະບາຍໃຈ ຂໍໃຫ້ມີແຕ່ສິ່ງໃໝ່ໆເຂົ້າມາເນາະ. ໂດຍ ຂໍໃຫ້ຜູ້ໃຫຍ່ແຕ່ລະຄົນທີ່ຢິບຍື່ນເຂົ້າມາຊ່ວຍເຫຼືອທາງອາເບີຍ ກໍໃຫ້ມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນ ລ່ຳລວຍເນາະ. ໂດຍ ເອົ້າ ບໍ່ມີຫຍັງຫຼາຍພີ່ນ້ອງເອີຍ ທາງເບົາຫຼ້າກໍຂອບບຸນຂອບຄຸນທຸກຄົນເນາະ ຜູ້ທີ່ວ່າມີຊື່ແດ່ ບໍ່ມີຊື່ແດ່ພີ່ນ້ອງເອີຍ ຜູ້ທີ່ຢິບຍື່ນເຂົ້າມາຊ່ວຍກໍອອກຊື່ແດ່ ກໍບໍ່ອອກຊື່ແດ່ ກໍຕ້ອງຂໍໂທດຂໍອະໄພ ເຮົາອາດຊິຮູ້ຊື່ບໍ່ເບິດເນາະພີ່ນ້ອງເອີຍ. ກໍຂໍໃຫ້ທຸກຄົນຫັ້ນແຫຼະ ຈົ່ງມີແຕ່ສຸຂະພາບແຂງແຮງ ໂຊກດີໃນປີໃໝ່ພີ່ນ້ອງເອີຍ. ເອົ້າ ບັດນີ້ກະມາເບິ່ງອັບເດດໃນເລື່ອງລາວການເຮັດກະຕ໊ອບຕໍ່ພີ່ນ້ອງເອີຍ. ກະທັງເບິດກະ 3 ແມັດເທົ່າໃດຊ່າງ? 3 ແມັດເທົ່າໃດກໍ ນີ້ນະ ອອກມານີ້ນະ 3 ແມັດ 70. ໂອ້ ນີ້ແຫຼະ ຖືກຕ້ອງເປະ ເອົາຕາມນີ້ເລີຍພີ່ນ້ອງເອີຍ 3 ແມັດ 70 ເນາະ ເກາະມາເນາະ. ໂອເຄເນາະພີ່ນ້ອງເອີຍ ຊ່າງເພິ່ນກໍຊິຂຸດຕໍ່ອີກອັນນີ້. ໂອ້ ເພິ່ນເຮັດງາມເດ້ຊ່າງນີ້ ຊ່າງໃໝ່ພີ່ນ້ອງເອີຍ. ໂອ້ ເສົາເພິ່ນກໍງາມເນາະ ໄດ້ເສົາມາງາມອີ່ຫຼີ ຄັກເນາະ. ບັດລະກໍຊິໄດ້ສົມທົບແອວມັນພີ່ນ້ອງເອີຍ ຊື້ສັງກະສີມາ ກໍເປັນງົບປັດໄຈຈາກແມ່ຕູ້ຄືເກົ່າເດີເນາະພີ່ນ້ອງເອີຍ ຂອງເບົາຫຼ້າ ໃນສ່ວນຂອງເບົາຫຼ້າເນາະ. ພີ່ນ້ອງເອີຍ ເພິ່ນກໍຊິເຮັດຄືຄາງເກາະອອກມານີ້ນະ. ໂອ້ ເນາະພີ່ນ້ອງເອີຍ ໜ້າເສຍດາຍວ່າ ເພິ່ນເຮັດດີອີ່ຫຼີໄດ໋ນີ້ພີ່ນ້ອງເອີຍ. ທີ່ເຮົາຮູ້ຊິ ເຮົາກໍຕ້ອງເອົາໄມ້ດີໆກ່ອນແຕ່ແລກໆກໍດີເດ້ເນາະ. ຄັກອີ່ຫຼີເພິ່ນເຮັດນີ້ເນາະ ຊ່າງເພິ່ນກໍ ໂອ້ ພີ່ນ້ອງເອີຍ. ຄັກແຫຼະ ນີ້. ເອົາ ກໍຈະໄດ້ລົງມືເຮັດເລີຍພີ່ນ້ອງເອີຍ ນີ້. ໂອ້ ເພິ່ນເຮັດໄວເນາະ ບາກໄວເນາະ. ໂອ້ ຄັກໆໆໆ ຊ່າງຫວຽດ ຊ່າງຫວຽດ ຊ່າງຫວຽດເນາະ. ມັນຕ້ອງແບບນີ້ແມ້ ໄວ ຄັກອີ່ຫຼີພີ່ນ້ອງເອີຍ ຊ່າງນີ້ ຄັກໆ ເຄື່ອງມືຄົບເນາະ ຊ່າງໄວ ຊ່າງຫວຽດວ່າ ຄັກແລ້ວພີ່ນ້ອງເອີຍເນາະ ຄັກອີ່ຫຼີ. ເອົາ ນີ້ພີ່ນ້ອງ ຄັກອີ່ຫຼີຊ່າງນີ້ເນາະ ສຸດຍອດ ຍົກນິ້ວໃຫ້ເລີຍພີ່ນ້ອງເອີຍ ຊ່າງຫວຽດ ສົມກັບເປັນຫວຽດອີ່ຫຼີພີ່ນ້ອງເອີຍ ນີ້ຄັກໆໆ. ບາດນີ້ ຫາຍຫ່ວງເລີຍເນາະ ບ່າວແອນເນາະ ຫາຍຫ່ວງແບບວ່າເລື່ອງແບບລົມພົງລົມພັດ ບາງຄົນວ່າ ໂອ້ຍ ຢ້ານລົມພັດມາກະປິວວ່າຊັ້ນ. ແມ່ນ ນີ້ແຫຼະທີ່ເຮົາເກາະມາເນາະ. ເອົາ ກະແມ່ນຂອບບຸນຂອບຄຸນທີ່ທຸກຄົນທີ່ວ່າແນະນຳເຂົ້າມາເນາະ ບ່າວຫຼ້າກະທຳຕາມຈຸດປະສົງ ພີ່ນ້ອງເອີຍ. ບາງຄົນກໍໃຫ້ເກາະມາອີກ ແຕ່ວ່າບາງເທື່ອກໍງົບເຮົາກໍບໍ່ຫຼາຍນະ ຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍ. ໃຜກໍຄືແບບວ່າ ເປັນປະເພດເຮືອນໃຫຍ່ເນາະພີ່ນ້ອງເນາະ ອັນນັ້ນກະໃຜທີ່ຢາກຊ່ອຍນ້ອງເພິ່ນກະຍິນດີພີ່ນ້ອງເອີຍ ຍິນດີ ຍິນດີຄືເກົ່າຄືເດີມເດີ. ນ້ອງເພິ່ນກະບໍ່ມີຄົນຊ່ອຍເຫຼືອພີ່ນ້ອງ ຊ່ອຍເຫຼືອລູກກຳພ້າ ຊ່ອຍແດ່ເດີພີ່ນ້ອງເອີຍ. ເອົາບຸນເອົາທານນຳກັນເນາະ ທາງບ່າວຫຼ້າກະນີ້ແຫຼະ ຈັກວ່າຈັ່ງໃດ ຢາກເຮັດເຮືອນໃຫຍ່ໃຫ້ເພິ່ນນີ້ແຫຼະພີ່ນ້ອງເອີຍ ແຕ່ວ່າງົບປະມານກະຍັງບໍ່ມີພີ່ນ້ອງເອີຍ ຍັງບໍ່ມີເຂົ້າມາຈັກເທື່ອຢູ່ເນາະ. ກໍຕ້ອງຂໍໂທດຂໍອະໄພນຳ ມາຖ່າຍຫຼາຍທີ ບາງຄົນກະບໍ່ເຂົ້າໃຈພີ່ນ້ອງເອີຍ ວ່າ ເອີຍ ຖ່າຍຫຼາຍທີ ເຮືອນຊານຄືຍັງບໍ່ແລ້ວຈັກເທື່ອພີ່ນ້ອງເອີຍ. ເຮົາກໍຕ້ອງຂອບບຸນຂອບຄຸນທີ່ແນະນຳເຂົ້າມາ ທີ່ເມ້ນເຂົ້າມາພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນ ເພາະວ່າທາງເຮົາກະ ມັນບໍ່ແມ່ນເລື່ອງຂອງງ່າຍ ໃຫ້ຄິດວ່າຖ້າບໍ່ມີເງິນທຸກສິ່ງທຸກຢ່າງມັນກໍບໍ່ດຳເນີນການພີ່ນ້ອງເອີຍ ມັນກໍຍາກເນາະ ມັນຍາກນຳເງິນພີ່ນ້ອງເອີຍ. ກະສ່ວນຫຼາຍກະຊິໄດ້ແຕ່ພໍສ່ຳທີ່ເຮົາເຮັດໄດ້ ໄດ້ແຕ່ພໍສ່ຳທີ່ຜູ້ໃຫຍ່ເພິ່ນບອກມາໃຫ້ເຮັດນັ້ນເຮັດນີ້ພີ່ນ້ອງເອີຍ. ກໍຕ້ອງຂໍໂທດຂໍອະໄພນຳເນາະ ທີ່ບາງທີກະບາງຄົນກໍບໍ່ເຂົ້າໃຈເນາະ ເພາະວ່າງົບຂອງເຮົານີ້ມັນບໍ່ໄດ້ຫຼາຍພີ່ນ້ອງ ມັນບໍ່ໄດ້ມີຄົນທີ່ມາແບບວ່າ ຈະວ່າມາເຮັດແບບວ່າ ສ່ວນນີ້ເຮັດເຮືອນເດີ ວ່າຕັ້ງເຮັດເຮືອນໃຫ້ເພິ່ນຊັ້ນຊີ້ເນາະພີ່ນ້ອງເອີຍ. ເອົາ ໃຜຢາກເປັນ ຢາກຊ່ອຍວ່າຊັ້ນຊະ ຢາກຊ່ອຍໃນການອຸປະຖຳ ຊື້ເສົາ ປູນພີ່ນ້ອງເອີຍ ເສົາກໍໜ້າຊິແບບ ໃນສ່ວນຂອງເຮືອນກໍໜ້າຊິເປັນ 6 ຄູນ 5 ຫຍັງພີ່ນ້ອງເອີຍ ບໍ່ໃຫຍ່ດອກ ເສົາປູນກໍປະມານເຈັດແປດເກົ້າເສົານີ້ແຫຼະພີ່ນ້ອງເອີຍ ບໍ່ຫຼາຍດອກພີ່ນ້ອງເອີຍ 6 ຄູນ 5 ຫຼືວ່າຫົກເສົາ ຫຼືວ່າເຈັດເສົານີ້ແຫຼະ ປະມານນີ້ເນາະພີ່ນ້ອງເນາະ ກໍຍັງບໍ່ຮູ້ເນາະ ເພາະວ່າງົບໃນສ່ວນນີ້ຍັງບໍ່ມີພີ່ນ້ອງເອີຍ. ໃຜຢາກສົມທົບເຂົ້າມາກະໄດ້ເນາະພີ່ນ້ອງເອີຍ ຢາກຊ່ວຍດ້າມ 5 ດ້າມ 10 ດ້າມເທົ່າໃດກໍແລ້ວແຕ່ໄປພີ່ນ້ອງເອີຍ ພໍໃຫ້ມັນເປັນຮູບເປັນຮ່າງຂຶ້ນມາພີ່ນ້ອງເອີຍ. ໃຜຊິເອົາຕົວໃດກ່ອນກະຍິນດີພີ່ນ້ອງເອີຍ ໃນກ່ອນເປັນເສົາ ເສົາທາງເທິງກໍໄດ້ພີ່ນ້ອງເອີຍ ເສົາຂ້າງລ່າງກໍໄດ້ ໃຜຢາກໄດ້ຊ່ອຍເພິ່ນພີ່ນ້ອງເອີຍ ເອົາບຸນເອົາທານນຳກັນ ປີໃໝ່ປີນີ້ກໍໄດ້ ໃຫ້ເພິ່ນໄດ້ຢູ່ເຮືອນດີໆແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ລູກກຳພ້າຈັກຊິເຮັດຈັ່ງໃດພີ່ນ້ອງເອີຍ ບ່າວຫຼ້າກໍຊິທຳເຕັມທີ່ ທຳເທົ່າທີ່ເຮັດໄດ້ເນາະພີ່ນ້ອງເອີຍ ໄດ້ສ່ຳໃດກໍເອົາສ່ຳນັ້ນພີ່ນ້ອງເອີຍ ຖ້າບໍ່ໄດ້ກໍຊິຄືຊິເປັນແບບນີ້ແຫຼະ ສະພາບນີ້ແຫຼະຄືເກົ່າພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳເນາະ. ເຮົາກໍຊິພະຍາຍາມຢູ່ກັບເພິ່ນ ແລະ ເບິ່ງເພິ່ນໄປເລື້ອຍໆແຫຼະພີ່ນ້ອງ ວ່າຊິເປັນຈັ່ງໃດ ກໍຕ້ອງເບິ່ງກັນຕໍ່ໄປພີ່ນ້ອງເອີຍເນາະ. ມັນກໍຍາກແດ່ ເພາະວ່າທຶນກໍເປັນທຶນຊາວບ້ານພີ່ນ້ອງເອີຍ ມັນກໍຍາກເນາະ ເຮົາກໍບໍ່ຮູ້ຊິເຮັດຈັ່ງໃດ ບ່າວຫຼ້າກໍພໍໄດ້ແຕ່ຖ່າຍທຳໃຫ້ເບິ່ງເນາະພີ່ນ້ອງເອີຍ. ແບບວ່າຄ້າຍໆກັບຕົ້ນທຶນທີ່ຜ່ານມາກໍມີແຕ່ຜູ້ໃຫຍ່ໃຈດີເພິ່ນໃຫ້ຄ່ານ້ຳມູກນ້ຳມັນ ຄ່າຢູ່ຄ່າກິນ ກໍຕ້ອງຂອບບຸນຂອບຄຸນທາງແມ່ຕູ້ ແລະກໍທຸກໆຄົນເນາະ ທີ່ໃຫ້ໃນການຊ່ວຍເຫຼືອບັນເທົາທຸກເບື້ອງຕົ້ນເນາະພີ່ນ້ອງ. ທີ່ຜ່ານມາກໍອາໄສເງິນທາງແມ່ຕູ້ພີ່ນ້ອງເອີຍ ທີ່ວ່າເພິ່ນຊ່ອຍບ່າວຫຼ້າມາຕະຫຼອດເນາະ ຕ້ອງຂອບບຸນຂອບຄຸນເພິ່ນພີ່ນ້ອງເອີຍ. ບ່າວຫຼ້າກໍບໍ່ມີຫຍັງຊິຕອບແທນບຸນ ແຕ່ຕອບແທນຄຸນພີ່ນ້ອງເອີຍ. ມີແຕ່ຄຳອວຍໄຊໃຫ້ພອນນີ້ແຫຼະພີ່ນ້ອງເອີຍ. ຂໍ ຂໍໃຫ້ອາຍຸໝັ້ນຂວັນຍືນເດີ ທຸກໆຄົນທຸກໆທ່ານທີ່ຍື່ນມືເຂົ້າມາຊ່ວຍທາງນ້ອງອາເບີຍ ກໍໃຫ້ຢູ່ດີມີແຮງ ໃຫ້ຢູ່ເຢັນເປັນສຸກ ພີ່ນ້ອງເອີຍ ໃນປີໃໝ່ປີເມືອງ ສຸກກາຍສະບາຍໃຈ. ເອົາ ພີ່ນ້ອງເອີຍ ໂຊກໝານໃນວັນປີໃໝ່ ພີ່ນ້ອງ ຖືກຫວຍລວຍເບີເດີ ຄ້ຳຄູນ ຄ້ຳຄູນ. ເອົາ ພີ່ນ້ອງເອີຍ ຕໍ່ໄປນີ້ກະຊິໃຫ້ທຸກຄົນເບິ່ງທາງຊ່າງ ພີ່ນ້ອງເອີຍ ເຮັດໄປເລື້ອຍໆເນາະ. ໃນສ່ວນຂອງນ້ຳບາດານນີ້ ບ່າວຫຼ້າກະໄດ້ສັ່ງເປັນເສົາມາແລ້ວ ເສົາສີ່ຫຼ່ຽມມາແລ້ວ ພີ່ນ້ອງເອີຍ. ເຮົາກະອີກຈັກອັນສອງສາມມື້ ເຮົາກະຊິໄດ້ດຳເນີນການໃຫ້ຊ່າງເພິ່ນເຮັດເລີຍ ພີ່ນ້ອງເອີຍ. ກໍໜ້າຊິເປັນແບບວ່າ 2 ແມັດຄູນ 2 ແມັດ 5 ພີ່ນ້ອງເອີຍ. ເຮົາກໍຊິບໍ່ໃຫຍ່ປານໃດ ເຮັດພໍດີແບບວ່າອັນສາລາສ່ຳທີ່ອັນຄຸມນ້ຳໄດ້ ແລ້ວກໍມີບ່ອນອັນລ້າງຖ້ວຍລ້າງຈານ ບ່ອນອາບນ້ຳອາບນ້ຳຊົ່ວຄາວໄປກ່ອນ ພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງຂອບບຸນຂອບຄຸນທາງແມ່ຈັນເນາະ ແມ່ຈັນນ້ອຍເນາະ ຈາກ USA ພີ່ນ້ອງເອີຍ. ເພິ່ນກໍໄດ້ມອບໝາຍໃຫ້ບ່າວຫຼ້າອັນເປັນສະພານບຸນໃຫ້ມາເປັນອັນບໍ່ນ້ຳອັນບາດານ ພີ່ນ້ອງເອີຍ. ເພິ່ນເຈາະນ້ຳບາດານເສັດແລ້ວ ກໍຊິເຮັດໂຄງຫຼັງຄາ ເຮັດອັນສາລານ້ຳບາດານ ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນທາງແມ່ນ້ອຍ ທາງແມ່ຈັນນ້ອຍ ພີ່ນ້ອງເອີຍ. ໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງເດີແມ່ເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີແມ່ເອີຍເນາະ. ສ່ຳທີ່ແມ່ເຮັດໄດ້ກໍດີໃຈ ພີ່ນ້ອງເອີຍ. ສ່ຳນີ້ເຮົາກໍດີໃຈນຳແມ່ເພິ່ນທີ່ວ່າອັນຢາກເຮັດບຸນເຮັດທານນຳອາເວີຍ ພີ່ນ້ອງເອີຍ. ກໍຂໍໃຫ້ແມ່ໄດ້ບຸນໄດ້ຫຼາຍເດີແມ່ເອີຍ ໄດ້ບຸນໄດ້ຫຼາຍ ໃຫ້ຄອບຄົວເຈົ້າຈົ່ງມີແຕ່ຄວາມສຸກຄວາມຈະເລີນແມ່ເອີຍເນາະ. ນີ້ພີ່ນ້ອງເອີຍ ກໍຂອງເພິ່ນ ໃນສ່ວນຂອງແມ່ຈັນນ້ອຍ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ອັນນີ້ກໍໃນສ່ວນຂອງອັນແມ່ອັນຕູ້ຈາກ USA ພີ່ນ້ອງເອີຍເນາະ. ນີ້ ໃນຂອງຕົວນີ້ກໍໃນສ່ວນຂອງແມ່ຕູ້ຈາກ USA ແລ້ວກໍໃນສ່ວນຂອງນັ້ນຂອງບ່າວແອນເພີ່ມເຕີມອອກມາ ແລ້ວກໍບ່າວຫຼ້າກໍເພີ່ມເຕີມຈາກສັງກະສີດ້ານລ່າງ ພີ່ນ້ອງເອີຍ. ອ້ອມນີ້ ແລ້ວກໍເປັນຝາຖາດຂ້າງລ່າງກໍເປັນໄດ້ເນາະ ຫຼືແນວໃດ ຖ້າເພິ່ນບໍ່ພໍ ເຮົາບ່າວຫຼ້າກໍຊິສົມທົບໃຫ້ເພິ່ນເລັກນ້ອຍ ພີ່ນ້ອງເອີຍເນາະ. ແລ້ວໃນສ່ວນຂອງອັນທີ່ດິນກະເປັນແມ່ຕູ້ ເປັນອີ່ແມ່ເພິ່ນທາງ USA ແຕ່ວ່າເພິ່ນກະບໍ່ອອກຊື່ອອກສຽງອອກນາມເປັນຫຍັງ ພີ່ນ້ອງເອີຍ. ແລ້ວກະທາງແມ່ຕູ້ເຮົາກໍໄດ້ສົມທົບນຳແດ່ ພີ່ນ້ອງເອີຍ ໃນດິນນີ້ກະ ແຕ່ກໍອັນເປັນຫຼັກທີ່ສຸດກະເພິ່ນຝາກມາ 500 ໂດລາ ກໍໄດ້ຢູ່ 11 ລ້ານ 5 ແສນ ກໍພໍດີເອົາມາໃສ່ຊື້ດິນເບິດເລີຍ ພີ່ນ້ອງເອີຍ 11 ລ້ານ 5 ແສນ ແລ້ວກໍມາເພີ່ມໃສ່ທາງບ່າວພອນນຳແດ່ ມາເພີ່ມໃສ່ນີ້ເນາະ ມາເພີ່ມໃສ່ກໍພໍດີເປັນ 13 ລ້ານເຕັມ ທາງບ່າວພອນໃຫ້ກໍ 2 ລ້ານ 5 ກໍຈາກແມ່ຕູ້ USA ຄືເກົ່າ ພີ່ນ້ອງເອີຍ ເພີ່ມໃສ່ກໍຈະໄດ້ເປັນ ແລ້ວກໍໃນສ່ວນຂອງອັນເຮັດໃຫ້ທາງອັນໜັງສື ພີ່ນ້ອງເອີຍ ທາງນາຍບ້ານກະເພິ່ນເອົາ 6 ແສນ ກະເປັນເງິນຂອງແມ່ຕູ້ຈາກ USA ພີ່ນ້ອງເອີຍ ໃຫ້ໄປໃນນັ້ນ ກໍຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເດີແມ່ເດີ ແຕ່ລະຄົນເນາະ ມີອອກຊື່ແດ່ບໍ່ອອກຊື່ແດ່ເດີ ຂໍໂທດຂໍອະໄພ ພີ່ນ້ອງເອີຍ. ຈັ່ງໃດກໍໄດ້ເນາະ ທາງບ່າວຫຼ້າກໍພະຍາຍາມທຳໃຫ້ດີທີ່ສຸດ ພີ່ນ້ອງເອີຍ. ຖ້າຜິດພາດປະການໃດກໍຕິຕຽນກັນເຂົ້າມາໄດ້ເດີ ພີ່ນ້ອງເອີຍເນາະ. ເຮົາກໍຊິເຮັດໃຫ້ມັນດີທີ່ສຸດ ເທົ່າທີ່ວ່າເຮົາເຮັດໄດ້ເນາະ. ຖ້າເຫຼືອນັ້ນເຮົາກໍເຮັດບໍ່ໄດ້ ພີ່ນ້ອງເອີຍ ເຮົາຍອມແຫຼະ ພີ່ນ້ອງເອີຍ. ຖ້າເກີດວ່າບໍ່ມີຫຍັງກໍຂຶ້ນແຕ່ບຸນວາສະໜາຂອງເພິ່ນ ພີ່ນ້ອງເອີຍ. ຕໍ່ໄປຖ້າເພິ່ນຊິໄດ້ຫຍັງ ຫຼືວ່າບໍ່ໄດ້ຫຍັງກໍ ຖ້າວ່າຊິໄດ້ສ່ຳນີ້ກໍບຸນວາສະໜາເພິ່ນໄດ້ສ່ຳນີ້ເນາະ ກໍຕ້ອງຍອມຮັບໃນຄວາມເປັນຈິງ ພີ່ນ້ອງເອີຍ. ເພາະວ່າເຮົາຊິໄປເຮັດເອງ ບ່າວຫຼ້າກໍບໍ່ມີຕົ້ນທຶນຫຼາຍ ພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳເດີເນາະ. ຈັ່ງໃດກໍຢ່າເນາະ ພີ່ນ້ອງເນາະ ກໍເອົາບຸນເອົາທານນຳກັນ ພີ່ນ້ອງເອີຍເນາະ. ຕໍ່ໄປກໍຈະໄດ້ເຮັດຮົ້ວ ພີ່ນ້ອງເອີຍ ຕໍ່ໄປກໍເນາະ ກໍເປັນທາງອັນຜູ້ໃຫຍ່ໃຈດີທາງບ່າວພອນ ພີ່ນ້ອງເອີຍ ໄດ້ຊື້ຫຼັກຮົ້ວ ແລ້ວກໍເຮັດຮົ້ວທາງຕາໜ່າງ. ຕາໜ່າງນີ້ໜ້າຈະເປັນທາງບ່າວແສນເດີ ພີ່ນ້ອງເອີຍເນາະ. ເພິ່ນກໍສະເໜີເຂົ້າມາວ່າຊິຊື້ທາງຕາໜ່າງມາໃຫ້ທາງອັນອາເບີຍ ພີ່ນ້ອງເອີຍ ແລ້ວກໍເຮັດອັນຮົ້ວນີ້ແຫຼະ ພີ່ນ້ອງເອີຍ. ນີ້ເຮັດຮົ້ວໄປນີ້ ນີ້ອ້ອມໄປສີ່ດ້ານເນາະ. ແຕ່ຕອນນີ້ບ່າວພອນກໍໄດ້ສັ່ງຫຼັກມາເປັນທີ່ຮຽບຮ້ອຍແລ້ວເນາະ. ຫຼັກກໍເປັນຫຼັກໄມ້ແກ່ນ ພີ່ນ້ອງເອີຍ ກໍແກ່ນຄັກອີ່ຫຼີ ພີ່ນ້ອງເອີຍ. ໄມ້ສ່ວນຫຼາຍເປັນໄມ້ແດງ ພີ່ນ້ອງເອີຍ. ນີ້ແກ່ນໄມ້ແດງ ໄມ້ຈິກ ໄມ້ອັນນີ້ ພີ່ນ້ອງເອີຍ. ໂອ້ ໄມ້ນີ້ປວກຢ້ານເລີຍແຫຼະ ພີ່ນ້ອງເອີຍ. ນີ້ໄມ້ແກ່ນ ສ່ວນຫຼາຍມີແຕ່ເສົາໄມ້ແກ່ນ ພີ່ນ້ອງເອີຍເນາະ. ກໍເຮັດໃຫ້ດີໆໃຫ້ເພິ່ນເນາະ ພີ່ນ້ອງ. ນີ້ ບັດນີ້ເຮົາກໍຈະໄປເບິ່ງທາງຊ່າງແລ້ວບັດນີ້ ພີ່ນ້ອງເອີຍ. ເພິ່ນກໍຊິໄດ້ຍົກເສົາແລ້ວບໍ່ບັດນີ້? ຊ່າງ ໃສ່ຮູເລີຍ. ໂອ້ ໃສ່ຮູເລີຍເນາະ. ເອົາ ສະບາຍດີກ່ອນຊ່າງ. ສະບາຍດີຊ່າງ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ເອົາ ຢູ່ດີມີແຮງ ຊ່າງກໍເອົາ ສະບາຍດີຊ່າງ ສະບາຍດີ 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 ກະຍັງບໍ່ຮູ້ຊື່ສຽງລຽງນາມເພິ່ນດອກພີ່ນ້ອງ. ເອົ້າ ລັກກັບ ລັກກັບກ່ອນ ລັກກັບ ລັກກັບກ່ອນ. ຫ້ວຍ ໄດ້ໄຫວບໍ່ສອງຄົນນີ້? ຕ້ອງໃຫ້ຊ່ອຍບໍ່? ດຽວໆ ພີ່ນ້ອງ ຊິໃຫ້ອາເບີຍມາຊ່ອຍເພິ່ນເນາະ ພີ່ນ້ອງເອີຍ. ເອົາ ເອົາ ໄວ້ຊ່ອຍຕົວນີ້ ນີ້ໆ ຊ່ອຍຍົກເສົານີ້. ເອົ້າ ຍົກຕີນເສົາ. ເອົາ ພີ່ນ້ອງເອີຍ ຊ່ອຍມັນ. ອຸ້ຍ ເຮົາກໍຊ່ອຍ ເອົາ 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 ເອີ ເອົາ ພີ່ນ້ອງເອີຍ ນີ້ ໂອ້ ຄ້ຳຄູນ ຄ້ຳຄູນອີກແລ້ວ ພີ່ນ້ອງເອີຍ. ຄັກແລ້ວ ເຕິງໆເລີຍນະ. ໂອ້ ກວ້າງເຕີບເລີຍພີ່ນ້ອງເອີຍ ບາດນີ້ນີ້ ພີ່ນ້ອງເອີຍ. ສະບາຍດີເບີຍ ເປັນຈັ່ງໃດ ຄັກບໍ່? ເອົາເບີຍ ສະບາຍດີກ້ອງ ສະບາຍດີ. ອ້າວ ເປັນຈັ່ງໃດບາດນີ້ ເບິ່ງດູ ຊົມເບິ່ງດູ ເຈົ້າຂອງເຮືອນ. ທ່ຽງຄັກ ທ່ຽງຄັກ ພີ່ນ້ອງເອີຍ. ຄັກ ແນມເບິ່ງດູ. ງາມບໍ່? ງາມບໍ່? ງາມຢູ່ພີ່ນ້ອງເອີຍ. ເປັນໃດ ມັນຢາກສູງຂຶ້ນເນາະ. ໂອ້ ຢາກເນີງ. ເອົ້າ ພີ່ນ້ອງເອີຍ ມັນຢາກເນີງເພິ່ນວ່າ. ຕົວບາກບໍ່ຖືກເລື່ອງ. ບາກທາງນີ້. ໄວດ່ວນທັນໃຈເນາະ ຊ່າງເຮັດເນາະ. ໂອ້ ແລ້ວນີ້ມື້ນີ້ ປາດໂທ້ ຄັກອີ່ຫຼີ ຊ່າງຮູບຫຼໍ່ເຮັດໄວ ຊ່າງຫວຽດ. ເອີ ເຫັນລະ ຊ່າງຫວຽດນີ້ໄວເດ້. ເອີ ນີ້ ເຮົາກໍມັກວ່າຊີ້ແຫຼະ ພີ່ນ້ອງ. ບໍ່ໄດ້ໂດນ ບໍ່ໄດ້ກິນ. ເດ້ ມີແຕ່ວ່າທາງນັ້ນມັນຈະຕ່ຳເນາະ ເພາະວ່າ ທາງອັນ ຫຼັງຈາກເສັດນີ້ເນາະ ທາງບ່າວຫຼ້າກໍຊິໄດ້ພານ້ອງເພິ່ນໄປຊື້ຫວດມວຍ ບ່າວພອນເອົາມາໜຶ້ງກິນເຂົ້າເລີຍ ແລ້ວກໍອັນພວກຄຸນ້ຳ ທຸກຖັງກະລະມັງ ອີ່ຫຍັງສັກຢ່າງເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເປັນຮ່າງແລ້ວໄດ໋ບາດນີ້. ເປັນຮູບເປັນຮ່າງ ບາດນີ້ເພິ່ນຊິໄດ້ຢູ່ແບບຖາວອນແລ້ວລະ ພີ່ນ້ອງເອີຍ ບາດນີ້. ໂອ້ ໄມ້ງາມເນາະ ບໍ່ແມ່ນ ຊ່າງແຕ່ງໂຕຫຼໍ່ ຫຼໍ່ແມ່ນ ແຕ່ງໂຕແບບຮຽບຮ້ອຍກວ່າຄົນໃດ໋. ເອີ ທາງອ້າຍເພິ່ນກໍແຕ່ງໂຕຮຽບຮ້ອຍ ຄັກໆໆ. ບໍ່ຄືແບບວ່າເພິ່ນເປັນຊ່າງເນາະ. ນີ້ ຄ້າຍໆພະນັກງານເນາະ. ໂອ້ ເອີ ຄັກໆໆ. ໂດຍສະເພາະຊ່າງອັນຄົນນີ້ ຫວີຜົມຊົງຫຼໍ່ເລີຍພີ່ນ້ອງເອີຍ. ມີຄວາມເທ່ຕະຫຼອດເນາະ. ເອີ ໂອ້ຍ ນີ້ພີ່ນ້ອງ ຄັກບາດນີ້. ເອົາ ເອົາລົດໄຖຖອຍເລີຍເນາະ. ເອີ ລົດໄຖເຂົ້ານີ້ເລີຍແລ້ວ. ໂອ້ ແມ່ນໆໆ. ບໍ່ເຖິງ ແມ່ນ ບໍ່ເຖິງ ມັນລົດໄຖຖອຍເຂົ້າມາ. ເອີ ເພິ່ນເຮັດ ເພິ່ນເວລາມຸງກໍມຸງຕອກມາເລີຍໄດ໋ເນາະ ຕອກຫຍ້າມາເລີຍເນາະ. ແມ່ນແລ້ວ. ຄັກແລ້ວ ໂອ້ຍ ຄັກແລ້ວ ຄັກແລ້ວ. ເອົາ ພີ່ນ້ອງເອີຍ ແໜ້ນໜາແລ້ວບາດນີ້ ເນາະ ແມ່ນ ບາງຄົນວ່າ ຂໍໂທດຂໍອະໄພນຳພີ່ນ້ອງ ອັນບາງຄົນວ່າ ອັນ ໂອ້ຍ ໂຕເກົ່ານີ້ລົມພັດມາບາດດຽວກໍປິວ ເພິ່ນວ່າ. ເອົ້າ ພີ່ນ້ອງເອີຍ ບາດນີ້ບໍ່ປິວແລ້ວເນາະ ບ່າວພອນເນາະ. ເອີ ຄ້ຳກັນຫຼາຍເສົາແລ້ວ ຄັກ ກວ້າງກໍກວ້າງບາດນີ້ 3 ແມັດ ອັນສ່ຳທີ່ຕ້ອງການເລີຍພີ່ນ້ອງເອີຍ. ເອົ້າ ຄັກ ຄັກຂຶ້ນກວ່າເດີມເນາະ. ແຕ່ວ່າເຮົາກະໂອເຄຢູ່ໂຕນີ້ເນາະ ແລກໆ ຖ້າເຮົາຈະໄປຊື້ໄມ້ແມ່ນຫຍັງ ແລ້ວກໍຈ້າງຖາງ ມັນກໍຊິແພງຂຶ້ນ. ອັນນີ້ງົບປະມານ 3 ລ້ານກວ່າໆເນາະ ແມ່ນບໍ່ ບ່າວພອນ? 4 ລ້ານ ນະ. ເອີ ເອົ້າ ພີ່ນ້ອງເອີຍ ບໍ່ເປັນຫຍັງ ແຕ່ມາລວມເຖິງໂຕນີ້ບໍ່ 4 ລ້ານ? ບໍ່ໄດ້ລວມສະເພາະ. ໂດຍ ລວມເຖິງໂຕນີ້ກໍ ຫ້ວຍ 5 ລ້ານ 6 ລ້ານເນາະ ແມ່ນບໍ່? ໂຕນີ້ຈັກລ້ານ? 6 ລ້ານກວ່າ. ລວມແລ້ວກໍປະມານ 6 ລ້ານ. ໂດຍ ເຮົາກໍຊິໄດ້ຊ່ອຍເພິ່ນຊື້ສັງກະສີມາແອ້ມແອວ ພີ່ນ້ອງເອີຍເນາະ. ນີ້ ອັນນີ້ມັນເປັນແບບໄມ້ເສັ້ນເນາະພີ່ນ້ອງ ມັນກໍຊິມຸງງ່າຍແດ່ເນາະ ວັດງ່າຍ ມຸງງ່າຍພີ່ນ້ອງເອີຍເນາະ. ໂຕນີ້ຄືໃນສ່ວນຂອງຕົວເທິງນີ້ມັນເປັນໄມ້ແບບວ່າ ໄມ້ທຳມະຊາດພີ່ນ້ອງ ມັນກໍຊິເຮັດຍາກແດ່ພີ່ນ້ອງເອີຍເນາະ. ແຕ່ໂຕນີ້ຫາເປັນໄມ້ ອັນນີ້ກໍຊິເຮັດໄວແດ່ພີ່ນ້ອງເອີຍ ເພາະວ່າໄມ້ເສັ້ນ ໄມ້ສັ່ງມາແບບເພິ່ນຊອຍມາແບບເປັນໄມ້ເສັ້ນຊື່ໆເລີຍນະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ເພິ່ນກໍຊິຖອຍລົດເຂົ້າມາພີ່ນ້ອງເນາະ ເຂົ້າມາງອຍພີ່ນ້ອງ ງອຍມຸງສັງກະສີມັນກໍງ່າຍບາດນີ້. ເອີ ເອີ ແມ່ນໆ ໂອ້ ຄັກອີ່ຫຼີ. ໂອເຄ ຄັກແລ້ວບາດນີ້ເນາະ. ໂອ້ ໄວເດ້ພີ່ນ້ອງເອີຍ ປຸບປັບປຸບປັບແລ້ວເລີຍ. ຄືໄປຕອກສັງກະສີແລ້ວລະບາດນີ້ ຕໍ່ໄປກະພີ່ນ້ອງເອີຍ. ເອົາ ໂອເຄເນາະພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍ ບ່າວຫຼ້າກະຊິໄດ້ ຄລິບຕໍ່ໄປກະຊິໄດ້ພາອາເບີຍເຂົ້າໄປຫາຊື້ ໄອ້ພວກເຄື່ອງໃຊ້ຂອງສອຍກ່ອນພີ່ນ້ອງເອີຍ ເຄື່ອງໃຊ້ໃນຄົວເຮືອນກ່ອນ ເພີ່ມເຕີມອີກທີໜຶ່ງເນາະ. ໂອເຄເນາະທຸກຄົນເນາະ ຄລິບນີ້ກະບໍ່ມີຫຍັງຫຼາຍ ໂປດຕິດຕາມຄລິບຕໍ່ໄປພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.